ໃນເມື່ອບໍ່ດົນມານີ້ໄດ້ມີຂ່າວວ່າ ບໍລິສັດຜູ້ຜະລິດເຮືອບິນຈາກ ສປປ ຈີນ ຫຼື ໂຄແມັກ ໄດ້ສະເໜີເຂົ້າມາຖືຫຸ້ນ51% ຂອງລັດວິສາຫະກິດການບິນລາວ ແລກກັບການເຂົ້າມາບໍລິຫານງານປັບປຸງ ພັດທະນາບໍລິການການບິນ ແລະ ລົບໜີ້ອອກຈາກບັນຊີຂອງການບິນລາວ. ເຊິ່ງຂໍ້ມູນດັ່ງກ່າວແມ່ນຖືກລາຍງານໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນຫົວຂໍ້ການປະຕິຮູບສີ່ລັດວິສາຫະກິດຫຼັກຂອງປະເທດ. ນາຍົກລັດຖະມົນຕີກ່າວວ່າ ລັດຖະບານກຳລັງຄົ້ນຄວ້າພິຈາລະນາການສະເໜີຂອງບໍລິສັດໂຄແມັກໃນການຮ່ວມທຶນ ເປັນຕົ້ນແມ່ນການສະເໜີເປັນຫຸ້ນອັດຕາ51%, ສະເໜີໃຫ້ນຳໃຊ້ເຮືອບິນທີ່ເປັນຜະລິດຕະພັນຂອງບໍລິສັດໂຄແມັກເຂົ້າໃນການດຳເນີນທຸລະກິດ ໃນການໃຫ້ບໍລິການດ້ານການບິນ ແລະ ການສະເໜີຍົກໜີ້ສິນທີ່ຜ່ານມາອອກຈາກບັນຊີຂອງການບິນລາວ. ໂດຍລັດວິສາຫະກິດການບິນລາວໄດ້ສຸມໃສ່ຈັດຕັ້ງຜັນຂະຫຍາຍບົດບັນທຶກການຮ່ວມມືກັບວິສາຫະກິດຂອງ ສປປ ຈີນ ໂດຍສະເພາະແມ່ນບໍລິສັດໂຄແມັກ ຕາມການຕົກລົງ ແລະ ຊີ້ນຳຂອງກົມການເມືອງສູນກາງພັກ. ເຊິ່ງການສະເໜີຮ່ວມທຶນດັ່ງກ່າວ ແມ່ນນອນຢູ່ໃນແຜນປະຕິຮູບລັດວິສາຫະກິດຂອງລັດຖະບານ. ໂດຍທ່ານ ສອນໄຊ ລາຍງານຕື່ມອີກວ່າ ປັດຈຸບັນພວມເລັ່ງໃສ່ໃຫ້ບໍລິສັດກວດສອບເອກະລາດ ມາກວດ ແລະ ຢັ້ງຢືນມູນຄ່າຊັບສິນຂອງລັດວິສາຫະກິດການບິນລາວ. ແຕ່ຢ່າງໃດກໍຕາມ, ໃນບົດຄວາມເຕັມຂອງລັດຖະບານກໍໄດ້ລະບຸໄວ້ວ່າ ການສະເໜີເຂົ້າມາຖືຫຸ້ນ51%ນັ້ນບໍ່ສອດຄ່ອງກັບທິດທາງທີ່ລັດຖະບານກຳນົດ, ໂດຍໃຫ້ຮັກສາຫຸ້ນສ່ວນໃຫຍ່ຂອງຫົວໜ່ວຍຍຸດທະສາດໄວ້ຢ່າງຕ່ຳ51%, ໂດຍຄາດວ່າຈະສາມາດເຊັນສັນຍາຮ່ວມທຶນໄດ້ໃນໄຕມາດທີ 3 ຂອງປີ 2025. ກ່ຽວກັບຂໍ້ສະເໜີດັ່ງກ່າວ, ສະມາຊິກສະພາແຫ່ງຊາດກໍໄດ້ປະກອບຄວາມຄິດຄວາມເຫັນ ໂດຍສະແດງເຖິງຄວາມກັງວົນກ່ຽວກັບການຄວບຄຸມຊັບສິນທີ່ສຳຄັນຂອງລັດຖະບານໂດຍຕ່າງປະເທດ. ໂດຍທ່ານນາງ ວະລີ ເວດສະພົງ ສະມາຊິກສະພາແຫ່ງຊາດ ກໍໄດ້ກ່າວວ່າ ການແກ້ໄຂບັນຫາໜີ້ສິນສາມາດເຮັດໄດ້ໂດຍຜ່ານການບໍລິຫານທີ່ດີກວ່າ. ນອກຈາກນີ້ທ່ານຍັງກ່າວອີກວ່າ ສາຍການບິນລາວຍັງສາມາດດຳເນີນງານໄດ້ດີ ຖ້າຫາກມີການຈ້າງຜູ້ບໍລິຫານທີ່ມີຄວາມສາມາດ ແລະ ໄດ້ຮັບອະນຸຍາດໃຫ້ບໍລິຫານບໍລິສັດໂດຍບໍ່ມີການແຊກແຊງ. ເຖິງຢ່າງໃດກໍຕາມ, ກ່ຽວກັບກໍລະນີດັ່ງກ່າວ, ກໍໄດ້ມີສະມາຊິກສະພາແຫ່ງຊາດບາງທ່ານໄດ້ສະເໜີທັດສະນະວ່າ ການໃຫ້ຕ່າງຊາດຖືຫຸ້ນ51%ນັ້ນສາມາດເຮັດໄດ້, ແຕ່ຕ້ອງໃສ່ເງື່ອນໄຂໃຫ້ ສປປ ລາວ ສາມາດຊື້ຫຸ້ນກັບຄືນມາໄດ້ ຫຼັງຈາກຜ່ານໄປ 10 ເຖິງ 20 ປີ, ເພື່ອໃຫ້ໃນໄລຍະດັ່ງກ່າວເປີດໂອກາດໃຫ້ບໍລິສັດຕ່າງຊາດໄດ້ຖ່າຍທອດບົດຮຽນວິຊາສະເພາະໃຫ້ກັບ ສປປ ລາວ ເພື່ອນຳໄປຄວບຄຸມ ແລະ ພັດທະນາໃນອະນາຄົດ. ເພາະທີ່ຜ່ານມາ, ການບິນລາວເອງກໍປະສົບກັບການຂາດທຶນຢ່າງຕໍ່ເນື່ອງ ແລະ ສະສົມຫຼາຍປີໃນການດຳເນີນທຸລະກິດດັ່ງກ່າວ. ຖ້າຫາກວ່າເລື່ອງນີ້ເຈລະຈາສຳເລັດ ກໍເທົ່າກັບວ່າ ລັດວິສາຫະກິດການບິນລາວ ທີ່ເປັນສາຍການບິນແຫ່ງຊາດ ອາດຈະສູນເສຍສະຖານະນີ້ໄປຫຼືບໍ່? ເພາະຕາມກົດໝາຍແຫ່ງ ສປປ ລາວແລ້ວ, ຖ້າຈະເອີ້ນວ່າລັດວິສາຫະກິດນັ້ນ ຕ້ອງແມ່ນລັດເປັນຜູ້ຖືຫຸ້ນຢ່າງໜ້ອຍ51%ຂອງຫຸ້ນທັງໝົດ. ສະຫຼຸບກໍຄື ຖ້າລັດຖະບານໃຫ້ບໍລິສັດໂຄແມັກຖືຫຸ້ນ51% ພ້ອມກັບລົບລ້າງໜີ້ສິນທີ່ຕິດຄ້າງຢູ່ ກໍເທົ່າກັບວ່າ ການບິນລາວຈະບໍ່ແມ່ນສາຍການບິນແຫ່ງຊາດອີກຕໍ່ໄປໂດຍພຶດຕິໄນ. ແຕ່ໃນທາງປະຕິບັດ ອາດຈະຍັງຮັກສາຄຳວ່າສາຍການບິນແຫ່ງຊາດໄວ້ຄືເກົ່າ, ເພາະການບິນລາວຖືໄດ້ວ່າເປັນໜ້າເປັນຕາອັນໜຶ່ງໃຫ້ແກ່ປະເທດລາວ, ເຖິງແມ່ນວ່າການດຳເນີນທຸລະກິດຈະປະສົບບັນຫາຫຼາຍຢ່າງກໍຕາມ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.